ລະຮັບບິລອາລະມີນ. ອັດສະລາມຸອາໄລກຸມ ວະຣະມະຕຸລລອຮິ ວະບາຣະກາຕຸ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ພົບກັບພວກເຮົາທັງສອງເຊັ່ນເຄີຍ. ມື້ນີ້ເຂົ້າຄົວປຸງແຕ່ງອາຫານ ເຮັດອາຫານງ່າຍໆ ແບບສະດວກສະບາຍ. ໄຂຕູ້ເຢັນບໍ່ພໍ້ຫຍັງ ພໍ້ປາກະປ໋ອງ ກໍຕ້ອງເປັນເມນູ. ແມ່ນ. ເພາະພວກເຮົານີ້ ຕາມທີ່ຖະໜັດກໍຄືຈະຄິດໄອເດຍໃນການເຮັດອາຫານຢູ່ແລ້ວ. ມີຫຍັງຕາມຕູ້ເຢັນກິນໄດ້ ມາເຮັດໂລດວ່າຊັ້ນເນາະ. ໂດຍ. ມື້ນີ້ເປັນປາກະປ໋ອງ ເປັນປາກະປ໋ອງທູນານັ້ນເອງເນາະ. ຫຼາຍຄົນເອົາໄປໃສ່ສະຫຼັດ ໃສ່ນັ້ນໃສ່ນີ້ ແຕ່ມື້ນີ້ເຮົາຈະມາເຮັດກ້ອຍແບບລາວໆເລີຍເນາະ ທີ່ວ່າເຮົາກໍສາມາດກິນໄດ້ແບບສະດວກສະບາຍ ເພາະວ່າອັນນີ້ມັນຈະສາມາດເກັບໄວ້ດົນ ໂດຍ ໄດ້ຕະຫຼອດເວລາ. ເວລາມີຫຍັງສຸກເສີນເນາະ ຄິດຫຍັງບໍ່ອອກກໍຊິກໍເຮັດກ້ອຍປາກະປ໋ອງກິນນັ້ນເອງເນາະ. ສ່ວນວ່າຈະມີຂັ້ນຕອນ ແລະ ວິທີການປຸງແຕ່ງແນວໃດນັ້ນ ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ແລະ ສຳລັບທຸກໆທ່ານທີ່ວ່າຢາກເຂົ້າເບິ່ງເຂົ້າຊົມວິທີການປຸງແຕ່ງອາຫານແບບງ່າຍໆ ສະດວກສະບາຍຕາມສະໄຕຂອງແມ່ມານທັງສອງ ໂດຍ ກໍສາມາດເຂົ້າໄປເບິ່ງໄດ້ເນາະ ທີ່ທາງເຟສບຸກລາວມຸດສະລິມ ແລ້ວກໍທາງຈະເປັນທາງລູກູກໍໄດ້ ເຊັ່ນດຽວກັນ ໂດຍ ຊ່ອງລາວມຸດສະລິມນັ້ນເອງ. ເຮົາກໍຈະເອົາເມນູອາຫານຫຼາກຫຼາຍເມນູທີ່ວ່າທຸກທ່ານນັ້ນສາມາດເຂົ້າໄປເບິ່ງໄປຊົມໄດ້ ພ້ອມທັງທາງຢູທູບ ກໍທາງຢູທູບມາລິມາທີວີນັ້ນເອງເນາະ. ກໍເຊັ່ນຂັ້ນຕອນວິທີການປຸງແຕ່ງອາຫານ ພົບກັບພວກເຮົາທັງສອງນີ້ແຫຼະ ເຂົ້າໄປເບິ່ງໄປຊົມໄດ້ເດີ້.